ກົມກວດກາລັດ ກະຊວງການເງິນ ໄດ້ເປີດກອງປະຊຸມວຽກງານກວດກາປະຈຳປີ 2024 ແລະ ວາງທິດທາງແຜນການໃນປີ 2025 ຂອງຄະນະກວດກາພັກ. ກອງປະຊຸມດັ່ງກ່າວ ໂດຍການເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີສະຫາຍ ອຸບັນ ສຸພິດາ ກຳມະການພັກກະຊວງ, ຮອງປະທານກວດກາພັກ, ເລຂາໜ່ວຍພັກຮາກຖານກົມກວດກາລັດ, ມີຕາງໜ້າຈາກອົງການກວດກາແຫ່ງລັດ, ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອຸບັນ ສຸພິດາ ໄດ້ຜ່ານບົດສະຫຼຸບວຽກງານກວດກາ ເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານກວດກາໄລຍະຜ່ານມາ ແລະ ນຳເອົາຜົນສຳເລັດດັ່ງກ່າວເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີປະສິດທິພາບ ແລະ ໄດ້ຮັບຜົນສຳເລັດໃຫຍ່ກວ່າເກົ່າ. ໃນບົດສະຫຼຸບ, ສະຫາຍໃຫ້ເຫັນໄດ້ຫຼາຍວຽກງານທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ວຽກງານທີ່ພົ້ນເດັ່ນແມ່ນວຽກສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໄດ້ຕິດຕາມຊຸກຍູ້ວຽກງານສະກັດກັ້ນ ຕ້ານການສໍ້ລາດບັງຫຼວງຢູ່ບັນດາທ້ອງຖິ່ນ ແລະ ດ່ານພາສີສາກົນໃນຂອບເຂດທົ່ວປະເທດ, ຊຶ່ງຍັງພົບເຫັນການລະເມີດບັນດານິຕິກຳທີ່ກ່ຽວຂ້ອງຂອງຂະແໜງການ, ເປັນຕົ້ນ ການນຳເຂົ້າສິນຄ້າໃນລະບົບຄ້ຳປະກັນ ທີ່ຍັງຄ້າງສ້າງ, ຊຶ່ງສ່ວນຫຼາຍແມ່ນບັນດາຂະແໜງການທີ່ມີການອະນຸຍາດນຳເຂົ້າແລ້ວ ບໍ່ມາສະສາງ. ຄຽງຄູ່ກັນນັ້ນ, ກໍໄດ້ດຳເນີນການແຈ້ງຊັບສິນລາຍຮັບພະນັກງານລັດຖະກອນທີ່ໄດ້ຮັບການເລື່ອນຕຳແໜ່ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່ທີ່ກະຊວງການເງິນຄຸ້ມຄອງ ແລະ ຍັງໄດ້ເຂົ້າເປັນຄະນະສືບສວນສອບສວນຮ່ວມກັບອົງການກວດກາແຫ່ງລັດ ໃນການລົງເກັບກຳຂໍ້ມູນ, ກວດກາ ແລະ ຕິດຕາມການດຳເນີນຄະດີ, ສາມາດຍຶດຊັບສິນ ແລະ ອາຍັດເງິນໃນບັນຊີທີ່ມີສ່ວນກ່ຽວຂ້ອງ 50 ບັນຊີ ເພື່ອດຳເນີນການສືບສວນຂະຫຍາຍຜົນຫາຄວາມເຊື່ອມໂຍງກັບຜູ້ຖືກຫາ ແລະ ສາມາດເກັບກູ້ເງິນທີ່ຕົກເຮ່ຍເສຍຫາຍຄືນໃຫ້ລັດໄດ້ເປັນເງິນ 12.31 ຕື້ກີບ, 200,000 ກວ່າໂດລາ ແລະ 24 ລ້ານກວ່າບາດ.